ດີພໍ່ແມ່ພີ່ນ້ອງເນາະ, ມື້ນີ້ກໍພົບກັບບ່າວທີຄົນມັກເລາະ ຄືເກົ່າຄືເດີມ ຢູ່ໃນຊ່ອງທີນ້ອຍ Channel ຄືເກົ່າເນາະ. ແຕ່ວ່າມື້ນີ້ກໍຊິບໍ່ໄດ້ໄປເລາະທາງໃດ, ນ້ອງນຸ່ງເພິ່ນກໍຊິໄດ້ເຮັດເຂົ້າປຸ້ນກິນເນາະມື້ນີ້, ກໍເລີຍຊິມາຖ່າຍໃຫ້ເບິ່ງວ່າມັນເປັນຈັ່ງໃດເນາະ. ດຽວຊິພາໄປເບິ່ງອຸປະກອນວັດຖຸດິບທີ່ຕ້ອງເອົາມາເຮັດ ວ່າຊິມີຫຍັງແດ່ເນາະພີ່ນ້ອງ. ໄປ ໄປເບິ່ງກັນໄດ້ເລີຍ. ເອົາເນາະພີ່ນ້ອງ, ນີ້ກໍແມ່ນວັດຖຸດິບທີ່ຕ້ອງເອົາມາເຮັດໃນມື້ນີ້. ນີ້ເປັນປານິນເນາະ ປານິນ, ເຊິ່ງເຮົາຊິໄປເຮັດແນວໃດນັ້ນກໍຕິດຕາມຊົມໄປເລື້ອຍໆເນາະ. ມີປານິນ ແລ້ວກໍມີ ໂອ້ ມືດຳຂະໜາດ ຕີນໄກ່ ຕີນໄກ່ ແລ້ວກໍເລືອດນີ້ເລືອດໄກ່ບໍ່ວະ? ເລືອດໝູເຂົາວ່າ ເລືອດໝູເນາະ. ໜ້າຊິແມ່ນເລືອດໄກ່ລະ ເລືອດຫຍັງກໍໄດ້ ເລືອດຄົນບໍ່ຈັກ. ອັນນີ້ແມ່ນນ້ຳກະທິ ຕົວນີ້ເປັນກະທິຄືກັນ ແຕ່ວ່າຕົວນີ້ເປັນຫົວມັນເນາະ ຊິມາເຮັດ. ຕົວນີ້ເປັນກະທຽມ ແລ້ວກະພິກ ພິກແກງ. ສ່ວນນີ້ຊິເປັນໃບມະກູດ ຫົວຂ່າ ຫົວປີ ແລ້ວກະຖົ່ວ ຖົ່ວຜັກຍາວເນາະ ໝາກຖົ່ວບ້ານເຮົາ ແລ້ວກະມີກະຫຼ່ຳ ແລ້ວກະປຸ້ນ. ສ່ວນຕົງນີ້ ຕົງນີ້ ຕົງນີ້ ຊິເອົາໄວ້ເຮັດເຫຍື່ອມັນເນາະ ຊິຫັ່ນ ຫັ່ນແລ້ວໃສ່ເຫຍື່ອ ເວລາໃສ່ເຂົ້າປຸ້ນກິນກັບນ້ຳມັນ. ຕົວນີ້ປານີ້ເຂົາຊິໄປຕົ້ມຫຼືຈັ່ງໃດ ຕ້ອງຕິດຕາມຊົມຕອນຕໍ່ໄປເນາະ ວ່າຊິເປັນຈັ່ງໃດ. ແລ້ວກະມີພິກເນາະ ພິກເຂົາແຊ່ຢູ່. ນີ້ເປັນພິກ ພິກທີ່ເຂົາແຊ່ໄວ້ເນາະ ເພື່ອຊິໃຫ້ແຊ່ແລ້ວກະໃຫ້ມັນນີ້ ແລ້ວກະຂູດໃນມັນອອກເນາະ. ນີ້ລະພີ່ນ້ອງ ອຸປະກອນວັດຖຸດິບທີ່ຕ້ອງຕຽມກະມີປະມານນີ້ເນາະ. ກະບໍ່ຫຼາຍນະພີ່ນ້ອງ ເຮັດງ່າຍໆ ກິນງ່າຍໆ ແບບບ້ານໆເຮົາລະເນາະ. ນ້ຳເຂົ້າປຸ້ນຢູ່ກຸງເທບນີ້ ຄັນຊິວ່າແລ້ວ ແບບບ້ານເຮົານີ້ບໍ່ມີເລີຍເນາະ ເຂົາຊິບໍ່ເຮັດແບບບ້ານເຮົາ. ເຂົາເຮັດຢູ່ກຸງເທບມີແຕ່ເຂົ້າປຸ້ນ ອັນນັ້ນ ນ້ຳກະທິກັບນ້ຳແກງຂຽວຫວານໄປຈັ່ງຊັ້ນເນາະ ເຊິ່ງມັນບໍ່ໄດ້ລົດຊາດ ມັນບໍ່ໄດ້ຄວາມເປັນອັດຖະລົດຂອງເຂົ້າປຸ້ນບ້ານເຮົາເນາະ. ນີ້ລະ ອຸປະກອນມີປະມານນີ້ ແລ້ວກະດຽວຖ້າຕິດຕາມຊົມວ່າຂັ້ນຕອນການເຮັດເພິ່ນຊິເຮັດແນວໃດເນາະ. ໂອເຄພີ່ນ້ອງ ໄປຕິດຕາມກັນ. ພີ່ນ້ອງ ປາແລ້ວກະຕີນໄກ່ຕອນນີ້ກະລ້າງໆແລ້ວເນາະ ກ່ອນຊິເອົາໄປຕົ້ມເນາະ. ໃສ່ຫຍັງ ໃສ່ເອົາໄປວາງຫັ້ນນະ. ດຽວຂວາມຊະເນາະ. ວັດຖຸດິບທີ່ຕ້ອງຕຽມເນາະ ໃບມະກູດກັນ ມາສີກມາຫັ່ນຈັ່ງຊີ້ແຫຼະ ຂ່າ ໝາກພິກເນາະ ນີ້ ແລ້ວກະເລືອດ ກຳລັງຫັ່ນ. ເຮົາໄປເບິ່ງຕອນຕົ້ມກັນໄດ້ເລີຍ. ນີ້ພີ່ນ້ອງ ຕອນນີ້ກຳລັງຊິເອົາລົງຕົ້ມເນາະ ເອົາຂ່າລົງໄປກ່ອນເນາະ. ນ້ຳກຳລັງເດືອດໄດ້ທີ່ເນາະ. ນ້ຳໃສ່ຫຍັງວະ ຂະນໍບໍ່? ຮະ ນ້ຳໃສ່ຂະນໍບໍ່? ໃສ່ ນ້ຳຂະນໍເນາະພີ່ນ້ອງ ຕົ້ມນ້ຳຂະນໍ ແລ້ວໃສ່ຂ່າໃສ່ຫຍັງລົງໄປ ໃສ່ໄປເລີຍ ໃສ່ທັງຈານໂລດ. ນີ້ ເອົາໃຫ້ນ້ຳເດືອດ ແລ້ວກໍລໍໃຫ້ນ້ຳມັນເດືອດໆ ແລ້ວກໍຊິເອົາປາລົງເນາະພີ່ນ້ອງ. ບັດນີ້ໃຈເຢັນໆ ໃຈເຢັນໆ ໃຈເຢັນໆ. ຕອນນີ້ນ້ຳກໍເດືອດແລ້ວເນາະພີ່ນ້ອງ ອັນນີ້ກໍຊິເອົາປາລົງແລ້ວ. ຮ້ອນບໍ່ດິນບໍ່? ສອງໂຕ ຕີນໄກ່ໃສ່ທົ່ວກ່ອນ ໃຫ້ມັນເປື່ອຍກ່ອນ. ຕີນໄກ່ເອົາລົງເລີຍນະພີ່ນ້ອງ ມັນຈັ່ງຊິໄດ້ເປື່ອຍໄວໆ ຈັ່ງຊິໄດ້ກິນກັນໄວໆເນາະ. ໃສ່ລົງໄປ ໃສ່ໄດ້ລູກຊີ້ນເດ້ ລູກຊີ້ນໃສ່ນຳຫຼັງບໍ່? ກັບເລືອດ ລູກຊີ້ນໄວ້ໃສ່ນຳຫຼັງເນາະພີ່ນ້ອງ ກັບເລືອດ. ດຽວລໍໃຫ້ມັນສຸກຈັ່ງເອົາໄປຈັດການ. ຕອນນີ້ເຮົາກໍມາຕຳພິກເນາະພີ່ນ້ອງ ພິກທີ່ເຮົາຕົ້ມໄປ ຕຳໃສ່ກັບກະທຽມ ເຮັດເພື່ອເຮັດນ້ຳໜາມັນເນາະ. ຕອນນີ້ກຳລັງຊິໄດ້ທີ່ ປາເລີ່ມຊິສຸກແລ້ວ. ບົດແບບໂບລານນະພີ່ນ້ອງ. ຕອນນີ້ປາເຮົາກໍສຸກແລ້ວພີ່ນ້ອງ ເຮົາຊິມາຕັກອອກໄວ້ໃຫ້ມັນເຢັນເນາະ. ເອີຍ ຫັກໄປແລ້ວ ຕົວໄປຢູ່ນີ້. ນີ້ ໂອ້ຍ ນ້ຳອອກມານຳ ຊິບຫາຍ ລວກມືໄປຊະເນາະ. ເອົານ້ຳມັນອອກກ່ອນພີ່ນ້ອງ. ຕີນໄກ່ນີ້ຕົ້ມຕໍ່ໄປໃຫ້ມັນເປື່ອຍ. ໂອ້ ຕີນໄກ່ມານຳ. ນີ້ພີ່ນ້ອງ ສອງໂຕ. ໂອ້ ເກືອບຂວ້ຳ ຂວ້ຳມື້ນີ້ນີ້ຄັກເລີຍນີ້. ນີ້ພີ່ນ້ອງ ໄດ້ແລ້ວ ເອົາໄວ້ໃຫ້ມັນເຢັນກ່ອນເນາະ ແລ້ວກໍຊິໄປແຄະກາງມັນອອກ ແລ້ວກໍຈັ່ງຊິເອົາມາຕຳໃສ່ກັນກັບອັນນັ້ນ. ນີ້ພີ່ນ້ອງ ໂອເຄເນາະ ເບິ່ງຕອນຕໍ່ໄປໄດ້ເລີຍ. ຕອນນີ້ເຮົາກໍຕຳຮຽບຮ້ອຍເນາະ ເຫັນຮອດຕີນເນຍ. ເຮົາໄປເຮັດອັນໃດຕໍ່? ກໍຊິເອົາໄປຈຽວໃສ່ກະທິເນາະ. ຈຽວໃສ່ກະທິ. ຫຼັງຈາກທີ່ເຮົາບົດແລ້ວ ເຮົາກໍຈຽວໃສ່ກະທິເພື່ອຊິເຮັດນ້ຳຫຼາມ. ຕີນໄກ່ນີ້ຕົ້ມຕໍ່ໄປພີ່ນ້ອງ ໃຫ້ມັນເປື່ອຍ. ນີ້ພີ່ນ້ອງ ຫຼັງຈາກນ້ຳເຮົາຕົ້ມເດືອດໆແລ້ວ ເຮົາກໍໃສ່ກະທິລົງໄປ ເຮົາກໍປຸງແຕ່ງໃຫ້ມັນຮຽບຮ້ອຍ ປຸງເຄື່ອງຮຽບຮ້ອຍເນາະ. ເຊິ່ງຂັ້ນຕອນໃນການປຸງແຕ່ງບໍ່ໄດ້ຖ່າຍລົງໃຫ້ເບິ່ງເນາະ ຢ້ານເຫັນຕອນໃສ່ແປ້ງນົວເນາະ ຢ້ານຕົກໃຈ. ນີ້ກໍເປັນປາເນາະ ປາທີ່ເຮົາຕົ້ມ ເຮົາກໍມາແກະຈັ່ງຊີ້ນະ ແກະເອົາກ້າງມັນອອກ ເອົາແຕ່ເນື້ອນີ້ ເອົາແຕ່ເນື້ອມັນສົດໆ ແລ້ວເຮົາກໍຊິໄປຕຳບາດນີ້. ເຊິ່ງເຮົາຈະໄປຕຳໄປບົດໃຫ້ມັນລະອຽດເນາະ ແລ້ວເຮົາກໍຊິໄປໃສ່ ນີ້ ຕຳບົດລະອຽດ ເຮົາກໍຊິມາໃສ່ໃນນ້ຳຕົວນີ້ຄືເກົ່າເນາະ ໃນນ້ຳທີ່ເຮົາຊິເຮັດນ້ຳເຂົ້າປຸ້ນນີ້ເນາະ. ເຮົາຕ້ອງຕຳຕ້ອງບົດໃຫ້ມັນລະອຽດຈັກໜ່ອຍ. ນີ້ ຂັ້ນຕອນນີ້ເຮົາກໍຊິເອົາປາໄປໃສ່ເນາະ ໄປບົດ ໄປບົດ ເອົາປາໄປບົດ. ເອົາ ໃສ່ຄົກເລີຍບໍ່? ໃສ່ລົງໄປໃນຄົກ ໃສ່ຖືກຄົກຢູ່ບໍ່? ແລ້ວເຮົາກໍຕຳຕໍ່ໄປເນາະ ບາດນີ້ເນາະ. ນີ້ໆ ອັນນີ້ກໍຄ້າງລໍໄວ້ໃຫ້ມັນເດືອດໆ ແລ້ວກໍບົດປາແລ້ວກໍໃສ່ປາລົງໄປໃນນີ້. ເທລົງໄປນີ້ບໍ່? ເອົາຜົ້ງມາເທນະ. ນີ້ເຮົາກໍໃສ່ຜົ້ງມາເທເນາະ. ລະຫວ່າງທີ່ລໍປາ ເຮົາກໍໃສ່ອັນນີ້ລົງໄປເລີຍ. ເຮີ້ຍ ມັນດີດ ມັນດີດ ບລຶບໂລດນະ ບລຶບໂລດ. ດຽວໆ ຂໍອະນຸຍາດໃສ່ມື ມືກໍລ້າງແລ້ວເນາະ ພີ່ນ້ອງ. ໂອ້ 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 ເຮັດເລີຍ ເຮັດເລີຍ ຂວ້ຳບຶບໂລດບາດດຽວ. ໂອ້ຍ ຮຽບຮ້ອຍແລ້ວພີ່ນ້ອງ ໃສ່ລົງໄປແລ້ວ. ຕອນນີ້ເຮົາກໍຊິມາໃສ່ປາບາດນີ້ ຊຶ່ງຢ່າງວ່າແຫຼະເນາະ ຂັ້ນຕອນການປຸງແຕ່ງ ການໃສ່ເຄື່ອງປຸງຫັ້ນບໍ່ໄດ້ຖ່າຍເບິ່ງ ເພາະວ່າເຮົາໃສ່ແປ້ງນົວຫຼາຍຫັ້ນນະ ຢ້ານທຸກຄົນຕົກໃຈເນາະ ພໍ່ແມ່ພີ່ນ້ອງ. ມັນກໍຊິຄ້າຍໆປົ່ນປາເນາະ. ບໍ່ ພໍແລ້ວ ພໍແລ້ວ ກູຮູ້ແລ້ວ ກູສ່ຽງໄວ້ ໃສ່ລົງໄປເນາະ. ບັດນີ້ເຮົາກໍລອງເຮັດນ້ຳໜາມາໃສ່ບໍ່? ເຮັດນ້ຳໜາມາໃສ່ກໍແລ້ວບັດນີ້ ບໍ່? ນີ້ລະພີ່ນ້ອງ ໃກ້ຊິຮອດຂັ້ນຕອນແລ້ວແຫຼະເນາະ. ດຽວເຮົາກໍຊິເອົາຕອນທີ່ເຮົາຕຳຕອນນັ້ນ ພິກຕອນນັ້ນ ໄປຈຽວໃສ່ກັບນ້ຳມັນ ໃສ່ກັບກະທຽມ ແລ້ວກໍມັນກໍຊິເປັນສີແດງໆ ແລ້ວກໍເອົາມາເທລົງນີ້ ມັນກໍຊິເປັນນ້ຳໜາເນາະ ເພື່ອເຮັດຕົກແຕ່ງສີມັນ. ນີ້ກໍແມ່ນຜັກເນາະພີ່ນ້ອງ. ຕອນນີ້ເຮົາກໍຊິ ລະຫວ່າງທີ່ລໍເຂົາຈຽວ ເຂົາເຮັດນ້ຳມັນ ເຮົາກໍຊິມາຫັ່ນຜັກຖ້າເນາະ. ຂັ້ນຕອນແລກເຮົາຕ້ອງຫັ່ນກະຫຼ່ຳກ່ອນ ຫຼືຊິຫັ່ນອີ່ຫຍັງກ່ອນກໍໄດ້ນະ ແລ້ວແຕ່ຄົນມັກ. ປາດອັນນີ້ມັນອອກແດ່ເດີພີ່ນ້ອງ ຫ້ອຍແຂງມັນ ເອົາຖິ້ມເນາະ. ໂອ້ ນີ້ກໍບໍ່ເຂົ້າ ເອົາ ອັນໜ້ອຍເນາະ. ນີ້ພີ່ນ້ອງ ປີກເຮົາກໍຊິແກະອອກກ່ອນເນາະ. ອູ້ຍ ຜ່າເຄິ່ງເລີຍພີ່ນ້ອງ. ນີ້ ຫຼັງຈາກທີ່ເຮົາຫັ່ນຜັກ ເຮົາກໍເອົາມາຈຽວເນາະ. ໂອ້ຍ ແສບຕາ. ໃສ່ນ້ຳກະທິລົງໄປຈັກໜ່ອຍ. ຄືຈຽວມັນສຸກແລ້ວໄປໃສ່ໝໍ້ເລີຍບໍ່? ນີ້ລະພີ່ນ້ອງ ຈຽວສຸກແລ້ວເຮົາກໍຈະໄປເທລົງໃນໝໍ້ທີ່ເຮົາຕົ້ມໄວ້ເນາະ. ນີ້ພີ່ນ້ອງ ຈຽວສຸກແລ້ວເຮົາກໍຈະມາເທລົງນີ້ເນາະ. ເທລົງໃຫ້ມັນເປັນນ້ຳໜາ ໃຫ້ມັນມີສີເນາະ. ຫຼັງຈາກທີ່ເຮົາຈຽວອັນນັ້ນແລ້ວ ເຮົາກໍຈະເທລົງໃນໝໍ້. ນຳ ໃຫ້ມັນມີສີງາມໆນຳ ປີລະພັນກວ່າຕໍ່. ອັນໃສ່ກັນແລ້ວເດີ ກະລັງກວ່າປີລະ. ຜູ້ທີ່ມັກຫັ້ນກະ ຜູ້ທີ່ມັກກະວ່າຫັ້ນນ້ອຍຫັ້ນໃຫຍ່ ແລ້ວແຕ່ຄວາມມັກຄວາມຊອບໃຫ້ມັນ ຫຼືຜູ້ທີ່ບໍ່ມັກຫັ້ນມັກຕັດກິນໂລດໄດ້ຄືກັນເນາະ ແລ້ວແຕ່ອັດທະຍາໄສຂອງຜູ້ຊິກິນເນາະ ມັກແບບໃດ ຄິດວ່າແບບໃດແຊບເຮັດນຳ ຢູ່ໃນໄທວ່າມັນຊິແຊບຄືບ້ານເຮົາ ລອງເບິ່ງ ຊິມເບິ່ງວ່າມັນສຸກ ແລ້ວຊິໃຫ້ເບິ່ງ. ເບິ່ງມາຈຽວນຳໜ້າ. ນີ້ນຳໜ້າເຮົາກຳລັງຊິໄດ້ເນາະ ໄດ້ແລ້ວບໍ່ນີ້? ຍັງ ຈັກໜ້ອຍພີ່ນ້ອງ ມັນສຸກ ດຽວກໍລົງໄປໝໍ້ຕົວນັ້ນ ກຳລັງບົກແບກບົກແບກຢູ່ ເລື່ອງອະໄລ ນີ້ພີ່ນ້ອງ ຫຼັງຈາກທີ່ເຮົາຫັ້ນແລ້ວເນາະ ເຮົາກໍຊິມາເປີດນ້ຳໃສ່ ເປີດນ້ຳແຊ່ນ້ຳໄວ້ ແຊ່ໃຫ້ຢາງມັນອອກເນາະ ຢາງຫົວປີໃຫ້ມັນອອກ. ເພາະວ່າເວລາກິນມັນຊິບໍ່ໄດ້ແຫຼະ ນີ້ເຫັນບໍ່? ໂອ້ ຫັ້ນມຸ່ນໂພດເວີຍ. ນີ້ບໍ່ໃສ່ບໍ່ເດ້. ນີ້ພີ່ນ້ອງເນາະ ນີ້ກະຈຽວແລ້ວ ເຮົາກໍເອົາມາລົງຊີ້ເນາະ. ຕ້ອງຈຸດແກັສນີ້ບໍ່ນີ້? ບໍ່ ບໍ່. ປາດ ຈະບໍ່ເຜັດປະໂທບໍ່ນີ້? ປະສົມນ້ຳໜາ ເຕັມໝໍ້ເລີຍພີ່ນ້ອງເອີຍ. ລູກຊີ້ນ ພີ່ນ້ອງອາດຊິວ່າ ໂອ້ ເບິ່ງຕອນແລກຄືບໍ່ມີລູກຊີ້ນວະ ລືມພີ່ນ້ອງ ລືມເອົາມາໂຊ. ສຸກແລ້ວບໍ່ນີ້? ໄດ້ແລ້ວນີ້. ເອີ ກິນໄດ້ແລ້ວ. ຕອນນີ້ກໍເປັນຂັ້ນຕອນທີ່ກິນໄດ້ແລ້ວເນາະພີ່ນ້ອງ. ປາດ ຕາເຜັດແທ້ວະ. ຄົນບໍ່? ຄົນໃຫ້ເຂົາເບິ່ງ. ຄົນໃຫ້ເຂົາເບິ່ງວ່າຊັ້ນ ແມ່ຄົວວ່າຄົນໃຫ້ເຂົາເບິ່ງ. ໂອ້ໂຫ ຕີນໄກ່. ໂອ້ ກອບ ໂອເຄພີ່ນ້ອງ ໂອເຄ. ເອົາພີ່ນ້ອງເນາະ ຕອນນີ້ກໍໄດ້ເຮັດເສັດຮຽບຮ້ອຍແລ້ວເນາະ ເອົາມາກິນກັນເລີຍ ວ່າຊິແຊບສ່ຳໃດ. ບໍ່ມີກະປິຫວາ. ມາ ມາ ເດ້ ແຊບພີ່ນ້ອງ ແຊບ. ເອົາພີ່ນ້ອງ ດຽວຊິຈົບໄວ້ພຽງສ່ຳນີ້ເນາະ ວັນນີ້ສ່ຳນີ້ ຄລິບໜ້າຈັ່ງວ່າກັນໃໝ່ວ່າ ບ່າວພີຄົນມັກເລາະຊິພາໄປເບິ່ງອີ່ຫຍັງ ຊິພາໄປຖ່າຍຫຍັງມາໃຫ້ເບິ່ງນະ. ແລ້ວກໍຝາກຜູ້ທີ່ເຂົ້າມາເບິ່ງ ກໍຢ່າລືມກົດຕິດຕາມ ກົດໄລ ແລ້ວກໍກົດຊັບສະໄຄຣບ໌ໄວ້ນຳເດີພີ່ນ້ອງເດີ ເພື່ອຊິບໍ່ພາດຄລິບຕໍ່ໄປຂອງເຮົາເນາະ. ແລ້ວກໍຂໍຂອບອົກຂອບໃຈສຳລັບຜູ້ທີ່ເຂົ້າມາເບິ່ງເບິດທຸກຜູ້ທຸກຄົນ ທຸກຄລິບ ທຸກໄລ ຄືໜຶ່ງກຳລັງໃຈຂອງຂ້າພະເຈົ້າເອງເນາະ. ສຳລັບຄລິບນີ້ກໍຂໍກ່າວຄຳວ່າສະບາຍດີ ໄປກ່ອນ ບາຍບາຍ ພໍ້ກັນໃໝ່ຄລິບໜ້າເດີພີ່ນ້ອງເດີ ໄປລະ.